ຊາວລາວເຊື້ອຊາດຫວຽດນາມ ແລະ ຊາວລາວ 200 ຄອບຄົວ ຢູ່ນະຄອນປາກເຊ ແລະ ເມືອງບາຈຽງຈະເລີນສຸກ ໄດ້ຮັບເຄື່ອງຊ່ວຍເຫຼືອ. ຕອນຄ່ຳວັນທີ 5 ມີນາ 2026 ພໍ່ແມ່ປະຊາຊົນລາວເຊື້ອສາຍຫວຽດນາມ ແລະ ຊາວລາວທີ່ດຳລົງຊີວິດ ແລະ ທຳມາຫາກິນຢູ່ນະຄອນປາກເຊ ແລະ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ຈຳນວນ 200 ຄອບຄົວ ໄດ້ຮັບເຄື່ອງຊ່ວຍເຫຼືອ. ພິທີມອບເຄື່ອງຊ່ວຍເຫຼືອຄັ້ງນີ້ຈັດຂຶ້ນຢູ່ສະມາຄົມຫວຽດນາມ ແຂວງຈຳປາສັກ ໂດຍການເຂົ້າຮ່ວມລະຫວ່າງອົງການແນວລາວສ້າງຊາດແຂວງຈຳປາສັກ, ຄະນະສະມາຄົມຫວຽດນາມແຂວງ ແລະ ມູນນິທິຈາວຮັນຫງຽນ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານ ວິລະສັກ ດວງຈະເລີນ ຫຼື ທ່ານ ດົງກົງຍຸງ ຮອງປະທານແນວລາວສ້າງຊາດ ຜູ້ບໍ່ປະຈຳການ, ປະທານສະມາຄົມຫວຽດນາມແຂວງ, ທ່ານນາງ ຫງຽນ ທິນີ ຕາງໜ້າມູນນິທິຈາວຮັນຫງຽນ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານນາງ ຟານ ທີ ທູຍຸງ ຕາງໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກໃຕ້ລາວ, ຄະນະພັກອົງການປົກຄອງເມືອງບາຈຽງຈະເລີນສຸກ ຕະຫຼອດຮອດພໍ່ແມ່ປະຊາຊົນບ້ານຫຼົ່ມສັກເໜືອ ເມືອງບາຈຽງຈະເລີນສຸກ ແລະ ພໍ່ແມ່ປະຊາຊົນລາວເຊື້ອສາຍຫວຽດນາມ ທີ່ດຳລົງຊີວິດທຳມາຫາກິນຢູ່ແຂວງຈຳປາສັກເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານນາງ ວາສະໜາ ສິລິມາ ປະທານແນວລາວສ້າງຊາດແຂວງ ກໍໄດ້ກ່າວຕ້ອນຮັບ ແລະ ມີຄຳເຫັນວ່າ ການມອບເຄື່ອງຊ່ວຍເຫຼືອຂອງມູນນິທິຈາວຮັນຫງຽນ ນະຄອນດານັງຄັ້ງນີ້ ເປັນຄັ້ງທີສາມຂອງການມາຊ່ວຍເຫຼືອພໍ່ແມ່ປະຊາຊົນລາວເຊື້ອສາຍຫວຽດນາມ ແລະ ຊາວລາວ ເພື່ອຊ່ວຍໃຫ້ຄອບຄົວທີ່ມີຄວາມຫຍຸ້ງຍາກຂາດເຂີນ. ພ້ອມນີ້ກໍໄດ້ກ່າວຄຳຂອບໃຈຕໍ່ຄະນະມູນນິທິດັ່ງກ່າວ. ຕໍ່ມາ, ທ່ານນາງ ຫງຽນ ທິນີ ຕາງໜ້າມູນນິທິຈາວຮັນຫງຽນ ນະຄອນດານັງ ກໍໄດ້ກ່າວສະແດງຄວາມຂອບໃຈຕໍ່ຄະນະການນຳຂອງແຂວງຈຳປາສັກ, ຄະນະປະທານແນວລາວສ້າງຊາດແຂວງຈຳປາສັກ, ຄະນະສະມາຄົມຫວຽດນາມແຂວງ ທີ່ອຳນວຍຄວາມສະດວກໃນການມອບເຄື່ອງຄັ້ງນີ້. ເຄື່ອງດັ່ງກ່າວປະກອບມີ ໝໍ້ຫຸງເຂົ້າ, ໝໍ້ໄຟຟ້າສຳລັບຕົ້ມນ້ຳຮ້ອນ, ຜ້າຫົ່ມ, ໝີ່ ແລະ ນ້ຳມັນຫອຍສຳລັບແຕ່ງກິນ, ເຊິ່ງໄດ້ຮັບການອຸປະຖຳຈາກມູນນິທິຈາວຮັນຫງຽນ ນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ລວມມູນຄ່າ 200 ລ້ານກວ່າກີບ.